ມື້ນີ້ມາຢູ່ກັບເຮົາ ໄຊໄດ້ມາເຕີຟັກເກີ. ນີ້ເຮົາຊິມາຕຳຫຸ່ງແບບໝາກເຜັດອັນ 1000 ໜ່ວຍນະ. ເຄື່ອງຕຳເຮົາກໍມີອັນ ແປ້ງນົວ ຜົງຊູລົດ ແລ້ວກໍມີນ້ຳຕານ ແລ້ວກໍອັນ ຮຽກວ່ານີ້ເລີຍ ຜັກເທມ ແລ້ວກໍກະປິ ປາແດກ ເຮົາລັກປາແດກແມ່ມາໝົດຕຸກເລີຍນີ້. ເອົາແລ້ວນະ ຕົກນ້ຳແລ້ວນີ້. ມີມະເຂືອ ມະເຂືອນີ້ກໍຊື້ເອົາໄດ້ນີ້ນະ ລົງທຶນ. ມະນາວກັບມະເລັນ ເຮົາຊິມາໃສ່ເຄື່ອງຕຳກັນເລີຍ. ໝາກເຜັດເຮົາໃສ່ໝົດເລີຍ ໝາກເຜັດນີ້. ເຄື່ອງຄົກແລ້ວໝາກເຜັດ ແລ້ວກະນີ້ໂບ່ງເຮົາເດ້ເຈີຍ ເຕີງເບິ່ງດູໂບ່ງນະ ເຫັນບໍ່? ທີມງານເຮົາລືມເອົາໂບ່ງມານະ ນີ້ທີມງານນີ້ ໄປເບິ່ງໜ້າມັນ ມັນລືມເອົາໂບ່ງມານີ້. ເອົາໃສ່ຝານີ້ກໍໄດ້ເນາະ ໃສ່ນ້ຳຕານ. ໝົດນ້ຳຕານເຄື່ອງປຸງນະ ມື້ນີ້ນະອີ່ແມ່ຫາຍເລີຍ. ແປ້ງນົວ ແຮງໃສ່ຫຼາຍແຮງແຊບ ມັນແປ້ງນົວ. ຢ່າຕີນ ຢ່າຕີນ. ກະປິ ປິເຮົາບໍ່ມີໂບ່ງ ເຮັດແນວໃດບາດນີ້? ກະປິ ໂອ້ ໝາກເຜັດຫຼາຍໂພດເນາະ ຢ້ານກິນບໍ່ໄດ້ ອໍ ຈັກໜ້ອຍ. ມັນເຕັມຄົກແລ້ວນະ ຢ້ານໃສ່ບໍ່ຫຸ່ງເລີຍ ຢ້ານບໍ່ມີອັນນັ້ນ ມັນຊິຫຼົດ ມັນຊິເຫ. ແລ້ວກະຕຳ ລືມໃສ່ບັກເທມກັບເກືອ. ເຕີມເທມກ່ອນ. ຕຳ ຢ່າມັນໂດນເຮົາຕາ. ເອົາເຜັດເຮົາເຫ ຈຸດເກືອກ່ອນ ໃຫ້ມັນແລ່ໄວ. ກິນໄດ້ບໍ່ໄດ້ບໍ່ຈັກນະ ແບບຕຳຄືໝູ່ນະ ມັນທຳມະດາໂພດ ແກງເຮົານະ. ລືມໝາກແຕງ ເອົາໝາກແຕງມາດ້ວຍ ທີມງານເຮົາ. ໄປ ໄປ ໄປ. ຕຳຄືໝູ່ນະ ມັນທຳມະດານະ ແບບເຮົານະຕ້ອງແບບແຕກຕ່າງ ທຸກຢ່າງກະປິວ ກະຢ່າມັນ. ໂອ້ ນັ້ນແຫຼະໜ້ອຍ. ໄດ້ແລ້ວບໍ່? ພໍແລ້ວມະ? ໂອ້ ໄປ ໄປ. ເຮົາກະຊື້ປາດມະເຂືອຊື້ເລີຍເນາະ. ມີດເຮົາເປື້ອນ ເຮົາກະປິ ໄປລ້າງກ່ອນ ລ້າງມີດກ່ອນ. ບັດນີ້ເຮົາກໍຊິມາຊື້ມາເລ່ນ ລ້າງກ່ອນ. ໃສ່ຫຼາຍໆ ມັນຈະແຊບ. ມີເທົ່າໃດໃສ່ໃຫ້ໝົດ. ແລ້ວກໍມາແຕງ ຈັກໆ ເຊີມາແຕງ ປາດເລີຍ ຊຸດໃໝ່ນະເຮົານະ. ຕັມຄົກແລ້ວ ຈັກເຊື່ອໝາກຫຸ່ງໄດ້ຫຼືບໍ່. ພໍ ຖ້າບໍ່ມີໂບກ ເຮົາເຮີທີມງານເຮົາໄປຫາໂບກມາ ເອົາມາເຮີ້ຍ. ປົກກະຕິຂາຕັ້ງກ້ອງກູລົ້ມຢູ່ໄດ້ນະ. ຖ້າບໍ່ມີໂບກແລ້ວ ເຮົາຕ້ອງໃຊ້ນີ້ນະ ໃນການຂັບລົດ. ລົ້ມແວັບພວກນີ້ບໍ່ໄດ້ກິນຊ້ຳດອກ. ໂອ້ ໜ້າຕາດູດີຂະໜາດນະ. ກິນນີ້ສົງໄສຊິໄດ້ໄປໂຮງໝໍເລີຍ. ປາແດກ ປາແດກເໝັນແມ່ເຮົາ ປາແດກບອງ ໃສ່ເຂົ້າໄປ. ຢູ່ຫຼາຍໆເລີຍປາແດກ ໝົດເລີຍນະ ປາແດກແມ່ເຮົາຕຸກໜຶ່ງນະ. ມື້ນີ້ນະລາວຈົ່ມພໍແຫ້ງນີ້ແຫຼະ. ເຕີ ໄປເອົາໂບງ ໜ້າຖືກໜ້າ ເພາະມັນເຮົາຊິບໍ່ແມ່ນຊິມນະ ເຮົາຕ້ອງຊິມເບິ່ງ ທ່ານຜູ້ຊົມເບິ່ງ. ໄປ ໄປໄວເດີ ແລ່ນ. ເຮົາຖ້າທີມງານເຮົາເຫິງເຕີບ ທີມງານເຮົາກໍໄດ້ມາແຕ່ການເອົາໂບງແລ້ວ. ເຕີ ເອົາໂບງມາ. ອູ້ ມຶງເຮັດນີ້ເນາະ ຄັກຫຼາຍ. ລ້າງກ່ອນ. ຕໍ່ໄປເຮົາກໍເສີບໝາກຫຸ່ງເລີຍ. ຄາລຸນ ເຮົາມີໂບງແລ້ວນີ້ ສະຕິບ. ໂອ້ຍ ຊິລົ້ມແລ້ວ ຄົກກໍຈະກິນຢູ່ບໍ່? ເຮີ້ຍ ມາຈັບຄົກໃສ່ກູແດ່ ເຈີຢອງ ຟາເກີ. ຈັບ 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 ຕຳ ຕຳ ຕຳດີໆແມ່. ມັນກິນໄດ້ໄດ. ເຮົາກໍໄດ້ຄາລຸນແລ້ວນະເນາະ ເຮົາກໍຊິມກ່ອນວ່າມັນແຊບບໍ່. ເອົາໂລດ ເຕີມນ້ຳຕານກ່ອນ ເຜັດກິນບໍ່. ຕໍ່ ຕໍ່. ປາດ ມັນເປັນຕາແຊບແທ້. ສຸດຍອດອີ່ຫຼີວ່ະ. ຍອດຢູ່ນະ. ທີມງານເຮົາວ່າຊິຕາຍກໍມື້ນີ້ແຫຼະວະ ໂດນ. ພໍ ພໍເສີຈານບາດນີ້. ຈັດໄປພີ່ນ້ອງ ຕໍ່ໄປຊິເຊີນທີມງານເຮົາປົດຟອງມາ ຈິ້ມເລີຍ ເຕີ ຢອງ ເອົາຈານມາໄດ້ໄປປົດຟອງມາ ຊິເຊີນຊູຊິ ຈັດໄປພີ່ນ້ອງ ຈັດໄປ. ຊິທອດໃສ່ຈານເລີຍເນາະ ທອດໃສ່ຈານເລີຍ. ວ້າວ ເຮົາເຊີນແລ້ວວະ. ຕໍ່ໄປກໍເຮົາທອດໃສ່ຈານຮຽບຮ້ອຍແລ້ວ ມາເບິ່ງໜ້າເຄີໆ ເຕີ. ໂອ້ ໜ້າຕາກໍຊິປະມານນີ້ແຫຼະ. ເປັນຕາກິນຢູ່ເດີ. ທ້ອງຕາຍເລີຍ. ເຮົາກໍຊິມາຊິມໃຫ້ເບິ່ງວ່າ ຕຳຂອງເຮົານະ ມັນກິນໄດ້ນະ. ເຊີຢອງຄົນໜ້ານິ່ງແບບບໍ່ເຜັດນະ ກິນແບບບໍ່ມີ ເຮົາຊິຕັກຄືເຊີຢອງຊິມເບິ່ງ. ນີ້ເນາະ ຊິໃຫ້ມັນຊິມກ່ອນ. ເປັນຈັ່ງໃດ? ໄປປິ່ນມາຫາກ້ອງແມ່ ມັນຈັ່ງແຊບນີ້. ນີ້ໜ້ານິ່ງນະ ແບບບໍ່ໄດ້ເຜັດເລີຍນະ. ສຸດຍອດພີ່ນ້ອງ. ກະທົມ ກະທົມເດີ. ຕໍ່ໄປເຮົາກໍຊິມາ ນີ້ເນາະ ກິນເດີເບິ່ງ. ສຸດຍອດອີ່ຫຼີວະ. ໂອ້ຍ ໃຫຍ່ໂພດ. ນີ້ຄືການໄດ້ຊິມໄປແລ້ວກໍຄືປະມານນີ້ແຫຼະ. ຄືຕາກ້ອງກິນກ່ອນ. ຕາກ້ອງເຮົາຊິມກ່ອນ. ຕາກ້ອງເຮົາທັນໄດ້ຊິມ ເຊີຢອງຊິມແລ້ວ. ນ້ຳຕາອອກ. ຍຳມາ ຍຳມາ. ອ້ ແຊບໄດ້ໃຈພີ່ນ້ອງເອີຍ. ຕາກ້ອງນີ້ບອກເລີຍວ່າ ກິນເຜັດມື້ໜຶ່ງນະ ແບບບໍ່ມີແບບໜ້ານິ່ງຂະໜາດນະ. ນີ້ເນາະ ໃຫ້ຕາກ້ອງຊິມ. ອ້າວ ເປັນແນວໃດ ແຊບບໍ່? ໂອ້ ສຸດຍອດ ສຸດຍອດ. ເຮົາຊິໄປຫານ້ຳກິນກ່ອນເນາະ ເພາະວ່າ ເຜັດແຮງພີ່ນ້ອງເອີຍ. ກິນໃຫ້ເບິ່ງອີກກ່ອນຄຳໜຶ່ງນະ ແບບແຊບ ແຊບຫຼາຍ ແຊບຫຼາຍ. ເອົາໜ້ອຍໆເນາະ ເຜັດ. ລອງຊິມດູ ຊິມໃຫ້ຜູ້ຊົມເບິ່ງດູນີ້. ກິນໄດ້ບໍ່ເນາະ? ແຊບພີ່ນ້ອງເອີຍ. ຄາວໆໆ ກູນະ ໄວໆໆ. ພໍເນາະ ຊິໄປຫານ້ຳກິນກ່ອນ ເພາະວ່າຈັກໜ້ອຍຊິບໍ່ໄດ້ເຮັດຄລິບຕໍ່ໄປນະ ມັນ ເຈັບທ້ອງ ເຜັດ. ເອົ້າ ມື້ນີ້ເຮົາກະພໍສ່ຳນີ້ແຫຼະ ມື້ໜ້າເຮົາຈັ່ງມາຖ່າຍອີກວ່າຊິຖ່າຍຫຍັງຕໍ່ໄປນະ. ຝາກກົດໄລ ກົດຕິດຕາມ.